ກະມາເທຣດສະກຸນເງິນ ເທຣດຕິດລົບອີກແລ້ວ ມັນເກືອບລ້າງພອດອີກແລ້ວ ລົງແບບເບິ່ມເລີຍ. ເຕີມມື້ນີ້ 160 ເອີຍ 60 ເຕີມທີ່ 60 ໂດລາ ໂບນັດອີກ 60 ໂດລາ. ເທຣດມື້ນີ້ກຳໄລກະປະມານ 400 ພຸ້ນແຫຼະ ແຕ່ວ່າມັນຕິດລົບໄດ້ລະ. ໂຫ ຕິດລົບ ຕິດລົບໂຄດເຍອະ ກຳໄລໂຄດນ້ອຍ ບອກຕົງໆເລີຍນີ້. ເຫັນບໍ່ ສະຕັອບລອສນີ້ ແຕ່ລະອໍເດີນີ້ມັນເກີນຫັ້ນນະ. ໂອ້ໂຫ ແຕ່ 500 ຫຼຽນເລີຍນີ້ ແຕ່ວ່າຂ້ອຍຄັດຖິ້ມເລີຍ 500 600 ພຸ້ນແຫຼະ. ແຕ່ວ່າຄັດ ເພາະວ່າຢ້ານມັນສະຕັອບເອົາຫັ້ນນະ ກໍເລີຍຕ້ອງຄັດອອກ. ເມື່ອກີ້ນີ້ກໍກັບມາບວກຢູ່ປະມານ 100 ປາຍ ແຕ່ວ່າເຮົາຍັງບໍ່ທັນໄດ້ປິດມັນ ມັນກໍເລີຍດີດລົງມາຢ່າງຮຸນແຮງອີກ. ເຢັດແມ່ ແຕ່ຊົງມັນກໍໜ້າຈະເປັນເທຣນຂາຂຶ້ນເລີຍ ໜ້າຈະຕິດແຖວນີ້ເນາະ. ໜ້າຈະຕິດແຖວນີ້ແຫຼະ. ຖ້າມັນຂຶ້ນໄປຕິດ ເຮົາຈະປິດ ຂຶ້ນແຖວນີ້ກໍໄດ້ນະນີ້ນະ ແຕ່ວ່າມັນບໍ່ຜ່ານໃສນີ້ເວີຍ. ຫຼືວ່າຖ້າມັນຜ່ານຕົວນີ້ປຶບ ມັນຈະຂຶ້ນໄປໄຊເວ ຂຶ້ນໄປ ຂຶ້ນໄປ ຂຶ້ນໄປຍາວໆເລີຍ ຫຼືວ່າມັນຈະດີດລົງມາ ກັບອັນນີ້ກໍບໍ່ຮູ້ຄືກັນ. ແຕ່ວ່າເຮົາເທຣດສອງສະກຸນນະ GBP JPY EUR ນີ້. ອັນນີ້ກໍດີດຂຶ້ນໄປຢ່າງຮຸນແຮງເມື່ອກີ້ນີ້ ໄປມາດີດກັບ ແມ່ງເກືອບລ້າງພອດ ໄອ້ຫ່າ ເຮັດເສັ້ນຂະໜາດ. ບວກຈັກ 500 ຫຼຽນນີ້ນະ ຊິປິດໃຫ້ເບິ່ງນີ້. ມັນບໍ່ ແບບວ່າມັນບໍ່ຄ່ອຍໂອເຄເວີຍ ເທຣດແບບນີ້ ມັນຮູ້ສຶກວ່າມັນຍັງບໍ່ເຂັດຈັ່ງໃດບຸແຫຼະ. ທັງໆທີ່ເທຣດແບບນີ້ມັນ ຖ້າໄດ້ມັນກໍດີແລ້ວເນາະ. ມັນໄດ້ໄວ ມັນໄດ້ຫຼາຍ ແຕ່ວ່າຖ້າມັນລົບ ມັນລ້າງພອດໄດ້ນີ້ນະ ມັນແດງແລ້ວເດ້ພອດຕົວນີ້ ມັນມາຈິນຕິດລົບແລ້ວນະ ຫຼືວ່າຫຼັກຄ້ຳປະກັນ liquidity ນີ້ມັນແດງແລ້ວ. ມັນຈະສະຕັອບເອົາແລ້ວ ແຕ່ວ່າມັນກໍກັບມາບວກໄດ້ ແຕ່ເຮົາຕ້ອງການໃຫ້ມັນກັບມາບວກຄືເກົ່າ ແຕ່ວ່າເບິ່ງຊົງມັນຈະໄປຕາມເຮົາຄາດການບໍ່. ບວກໜ້ອຍດຽວກໍໄດ້ ບໍ່ຈຳເປັນຕ້ອງບວກຫຼາຍດອກ. ບວກກໍບວກໜ້ອຍດຽວເກີນ ບວກ 20-30 ຫຼຽນ ບວກ 100 ຫຼຽນຈະເປັນຫຍັງເນາະ. ກໍຖ້າເບິ່ງວ່າມັນຈະໄປຮອດໃສ ເຮົາລຸ້ນໃຫ້ມັນຂຶ້ນ. ໂດລາກໍເລີ່ມຕິດແລ້ວເດ ໂດລານີ້ຕິດ supply zone. ສ່ວນທອງຄຳກໍເລີ່ມຈະດີດໂຕຂຶ້ນເນາະ. ຄິດວ່າຊິບາຍທອງຄຳແລ້ວມື້ນີ້ ແຕ່ວ່າບໍ່ທັນໄດ້ບາຍ ມັນມີວຽກຢູ່ ກໍເລີຍພໍດີກັບມານີ້ ທອງຄຳມັນໄປແລ້ວເນາະ. ການທີ່ເຮົາໄປບາຍ ນະ ຈຸດນີ້ ມັນຄືການໄປໄລ່ລາຄາເດ້ນີ້ນະ. ມັນ ຖາມວ່າບາຍໄດ້ບໍ່? ໄດ້ ບາຍໄດ້ນີ້ນະ ໄດ້ນີ້. ນີ້ ຖ້າທະລຸໂຊນຕົວນີ້ໄດ້ນີ້ ຖ້າທະລຸຕົວນີ້ໄດ້ນີ້ ມັນກໍທີ່ແຫຼະ ກໍໂອເຄຢູ່. ນີ້ກໍຄຸ້ມຢູ່ເດ້ ແມ່ນບໍ່? ນີ້ຄຸ້ມເດ້ 1 ຕໍ່ 3 ນີ້ຄຸ້ມຢູ່ນີ້ ຖ້າບາຍນະ. ແຕ່ວ່າເຮົາບໍ່ບາຍເນາະ ເຮົາບໍ່ບາຍ ມື້ນີ້ເຮົາບາຍຫຼາຍແລ້ວ. ເຮົາມີລຸ້ນນີ້ນະ ລຸ້ນນີ້ນະ ສ່ຳໃດວະ ອັນນີ້ ບາຍບວກລະ 100 ຢູ່ ໂຫ ມາຕິລະ. ໄອ້ຢະ ເຮີ້ຍ ຢ່າໃຫ້ມັນບວກມາກ່ອນ. 100 ຈັກ 200 ຈະເປັນຫຍັງ 200 ຈະເປັນຫຍັງ ລູກພໍ່ ຂຶ້ນໄປ. ນີ້ໂຊນຂອງເຮົາຄືຕົວນີ້ ເສັ້ນນີ້ນະ ໂຊນເຮົາ. ແຕ່ມັນໜ້າຈະຮອດຢູ່ຕິບໍ? ເບິ່ງ H4 ກ່ອນ. H4 ກໍຄ່ອນຂ້າງທີ່ຈະຊັດເຈນນະ H4 ນະ. ຖ້າມັນປິດຂຽວໄດ້ຕົວນີ້ ປິດຂຽວເໜືອແທ່ງ ເໜືອໄສ້ພວກນີ້ໄດ້ ຖືວ່າໂອເຄແລ້ວ H4 ນະ. ຄືບໍ່ດີດລົງມານີ້ ຖ້າປິດເໜືອແຖວນີ້ໄດ້ ຫຼືວ່າຂຶ້ນມາແຕະນີ້ ເຮົາຊິປິດເລີຍ. ຈະໃຫ້ມັນຂຶ້ນມາຮອດພີ້ນີ້ກໍແຮງເດ້ ມື້ອື່ນນີ້ ຖ້າມັນຮອດພີ້ນະ. ຫຼືວ່າມື້ອື່ນນີ້ມັນຂຶ້ນມາຖິ້ມໃສ່ແຖວນີ້ ມັນຈະດູດລົງມານີ້ວູບເລີຍແຫຼະ ເພາະວ່າມັນເປັນເທຣນຂາລົງ ມັນຍັງຊັດເຈນແລ້ວເນາະ time frame day ນີ້. GBP ນີ້ແຂງຄ່າຊ່ວງນີ້ ເຫັນບໍ່? ຂຶ້ນໄປໂຄດຊ້າເລີຍວ່າ time frame day ນີ້ ພໍມັນດີດລົງມານີ້ວູບເລີຍ. CPI ສະຫະລັດມື້ອາທິດທີ່ແລ້ວ 2 ອາທິດທີ່ແລ້ວບໍ? ທຸບລົງມາຢ່າງຮຸນແຮງເລີຍ ມັນບໍ່ເກງໃຈໜ້າຜູ້ໃດເລີຍວ່າ. ປະມານນີ້ເນາະ. ໄອ້ເຫຍ ກັບມາລົບອີກແລ້ວ. ໂອເຄ ເຮົາຊິປິດທີ່ປະມານ 150 ເນາະ. ໃຫ້ມັນບວກກັນໜ້ອຍໜຶ່ງ. ເວລາຖືກໍຖືໃຫ້ມັນຄຸ້ມຄ່າແດ່ໜ້ອຍໜຶ່ງ. ເວລາແດງເຮົາກໍຍັງຖືໄດ້ ບໍ່ວ່າຂຽວຊິຖືບໍ່ໄດ້. ມື້ນີ້ຖ້າຖືຂຽວໄດ້ ມື້ນີ້ໜ້າຈະແຕະ 1000 ຫຼຽນແລ້ວຕິເບາະ ເພາະວ່າທອງຄຳມັນດີດລົງມາແທ່ງດຽວນີ້ ໂອ້ໂຫ ເບິ່ມເລີຍ. ເພາະວ່າຂ້ອຍປິດທີ່ 200 ຈຸດ ໜ້າຈະປິດທີ່ 500 ຈຸດນີ້ ໜ້າຈະແຕະຢູ່ 400-500 ຫຼຽນ ແລ້ວບວກ ເພາະວ່າທອງຄຳມື້ນີ້ກໍ ຫຼັກໆກໍເທດແຕ່ທອງຄຳມື້ນີ້ ສະກຸນເງິນເທດ ບໍ່ໄດ້ເທດ ເທດໜ້ອຍດຽວ ເທດໄປເທດມາຕຸ້ຍຊ້ຳ ໂອ້ ລົງມາກິນ SL ກ້ຽງຊ້ຳ ກໍເລີຍປະຖືຂຽວໄດ້ໜ້ອຍໜຶ່ງ ເວລາມັນ ຈັງຫວະມັນມາແລ້ວເນາະ UR ນີ້ມັນມາລະ ເບິ່ງຊົງເຫັນບໍ່? ມັນຈະກໍ່ໂຕຂຶ້ນແບບວ່າໂຄ້ງໆຂຶ້ນນະ ໂຄ້ງໆ ວູບລົງມາຊີ້ນະ ວູບລົງມາ ໂຄ້ງຄືອັນນ່າ ຖ້ວຍຫັ້ນນະ ເຫັນບໍ່? ຖ້ວຍ ວາດໄວ້ຊັດເຈນເລີຍວ່າ. ໂອເຄ ບວກແມ່ພວກ 200 ຫຼຽນໄວ້ ໂອ້ໂຫ liquidity ແຕະ 700 ຫຼຽນ ເຮົາຈະປິດເນາະ. 700 ຫຼຽນ ເບົາໆ 700 ຫຼຽນ ອໍ ລົງມາແລ້ວວະ ຈະບ້າຕາຍ ມັນມາແລ້ວນະ ນີ້ນະ ຊົງມັນນີ້ມັນມາແລ້ວນະ ນີ້ ຢ່າໄປຢ້ານມັນຕິລະ ນີ້ມັນມາແລ້ວນະ ເຫັນບໍ່? ເຖິງມັນຊິຕິດ ແຕ່ມັນຂຶ້ນໄປທົດສອບຫຼາຍ ແຕ່ມັນກະ ຈັງຫວະນີ້ມັນມາແລ້ວນະ ພຸ້ນ TP ເຮົາຢູ່ເທິງພຸ້ນ ນີ້ TP ເຮົາ ອໍເດີລະ 20-30 ໂດລາພຸ້ນ. SL ເຮົາບໍ່ມີເນາະ ເຮົານີ້ສາຍລ້າງພອດ ແຕ່ກໍໜ້າຈະຕັ້ງແດ່ນະ ຖ້າຕັ້ງນີ້ມັນກິນແຕ່ດົນແລ້ວນີ້ນະ ແຕ່ບໍ່ໄດ້ຕັ້ງມັນ ຖ້າຕັ້ງນີ້ໜ້າຈະຕັ້ງຢູ່ພີ້ແຫຼະ ແຕ່ບໍ່ໄດ້ຕັ້ງ. ອ້າວ ເລີ່ມຊິທົນບໍ່ໄດ້ແລ້ວເດ້ ເລີ່ມຊິຢາກປິດແລ້ວເດ້ນີ້ນະ ມັນຮູ້ສຶກມັນຍຶກໆໆໆຢູ່ນີ້. ໂອ້ ບໍ່ໄຫວເດີ ເທດຈັ່ງຊີ້ ບໍ່ແນະນຳໃຫ້ເທດແບບນີ້ນະ ອັນຕະລາຍ. ເທດນ້ອຍໆເອົາເນາະ ຄ່ອຍໆເກັບມື້ລະ 20-30 ໂດລາກໍໄດ້ ຮູ້ສຶກວ່າມັນງ່າຍ ເກັບມື້ລະ 20-30 ໂດລານີ້. ການທີ່ເຮົາແບບຈະຫວັງລວຍພາຍໃນຄືນດຽວ ມື້ດຽວ ມັນເປັນເລື່ອງທີ່ຍາກໂຄດໆເລີຍ. ບໍ່ແມ່ນມັນຍາກດອກ ມັນເສຍຄວາມຮູ້ສຶກ ເສຍຈິດ ເສຍຫຍັງ ເສຍຫຼາຍໆຢ່າງ. ເທດ ສົມມຸດກໍມື້ນີ້ກຳໄລ 1000 ຫຼຽນ ມື້ອື່ນຕິດລົບ 2000 ຫຼຽນ ມັນເປັນເຫດທີ່ມັນບໍ່ຄຸ້ມຈັກໜ້ອຍເລີຍ ເມື່ອຍເນາະ. ບໍ່ຕ່າງຫຍັງກັບການພະນັນ. ຊິປິດທີ່ 200 ຫຼຽນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ອ້າວ ຂຶ້ນໄປອີກ ລູກເພາະມັນມາແລ້ວ ຈັງຫວະມັນມາແລ້ວ ໃຈເຢັນ. ມັນຫຼຸດແລ້ວນະນີ້ນະ ມັນຫຼຸດແລ້ວນະນີ້ນະ ຖ້າມັນຫຼຸດອັນນີ້ໄປໄກເດ້ນີ້ນະ ແມ່ນບໍ່? ໜ້າຈະແຕະ TP ໄດ້ນະ ຖ້າມັນຫຼຸດນີ້ນະ. ຖ້າມັນຫຼຸດນີ້ກໍເຮົາມອງພີ້ໆແລ້ວນີ້ ແທ່ນນີ້ແຫຼະນີ້ ມັນມາແລ້ວນະ ຈັງຫວະນີ້ມັນມາແລ້ວນະ ຢ່າໄປຢ້ານມັນຕິລະ ສູ້ຕິ ສູ້ຕິ. ນີ້ມັນມາແລ້ວເມື່ອກີ້ນີ້ ເບິ່ງສະກຸນເງິນ ເບິ່ງຄ່າສະກຸນເງິນມັນແຮງບໍ່? ມັນເລີ່ມຂຽວແລ້ວ GBP EUR ມັນເລີ່ມຂຽວແລ້ວ JPY ແດງປີເລີຍ. ໂອເຄ ລູກເພາະ ໂອເຄ ແບບນີ້ນັ້ນແຫຼະ ແບບນີ້ນັ້ນແຫຼະ ຂຶ້ນໄປລູກເພາະໄວ້. ໂອເຄ ເລີ່ມລະ ເລີ່ມລະ ເລີ່ມມາລະ ເລີ່ມມາລະ. 300 ວ່າເປັນໄງ? 300 ວ່າຈັ່ງໃດ? 300 ວ່າໄງເພື່ອນ? ວ່າໄງລູກເພາະ ວ່າໄງ? ໂອ້ໂຫ ຖ້າຂ້ອຍປິດນີ້ປິວເລີຍນີ້ ຖ້າຂ້ອຍປິດນີ້ດີດຂຶ້ນໄປຮຸນແຮງເລີຍນີ້ ເຊື່ອບໍ່? ບໍ່ເຄີຍເປັນປະສົບການແບບນີ້. ເບິ່ງ H4 ກັນ ຊັດເຈນໃນ H4 ນີ້ ຕ້ອງຂຶ້ນໄປແຕະນີ້ໃຫ້ໄດ້ນະ H4 ນີ້ນະ. ມັນກໍບໍ່ໄກນະ ອີກແທ່ງດຽວນີ້ນະ. ຫຼັງຈາກນັ້ນມັນຈະລົງມາໄຊເວອີກ ມື້ອື່ນມັນກໍທຸບຂຶ້ນໄປອີກ ເພາະວ່າຄ່ອນຂ້າງທີ່ຈະບໍ່ເລີ່ມເລີຍ. ອີຫຍັງວະ ອີຫຍັງວະ? ປິດທັງໝົດແລ້ວກໍແລ້ວແຕ່ຢ້ານຫຍັງ. ໜຶ່ງ ສອງ ສາມ ໂອເຄ ບວກ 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 250 ວ່າຈັ່ງໃດ? ບູມ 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 ບູມ. ໂອ້ໂຫ ອະນາດໃຈເຫັນແບບນີ້ລະ. ຂຶ້ນໄປລູກພໍ່ໄວ້ ຂຶ້ນໄປໄວ້ອີກໜ້ອຍດຽວ. ມັນເມື່ອຍອີ່ຫຼີ ເທດພອດນ້ອຍເນາະ. ຊັດເຈນເລີຍ ແບບນີ້ຊັດເຈນເລີຍຈ້າ. ຂຶ້ນໄປ TP ແນ່ນອນນີ້. ບໍ່ເລີ່ມເລີຍ ຂຶ້ນໄປ ບູມ ປິວ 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 ປິວ. ຖ່າຍມັນຂຶ້ນໄປກ່ອນ ໃຈເຢັນ. ຈນເລີຍນະນີ້ນະ EUR ນີ້ຊັດເຈນເລີຍນະນີ້. ດີດລົງມາແມ່ນເກັ່ງ ດີດລົງມາອີກໜ້ອຍດຽວ ແລ້ວທຸບໆຂຶ້ນໄປ. ຊັດເຈນ ຊັດເຈນ ຊັດເຈນ. ໂອ້ໂຫ ດີດລົງມາຫຼາຍແທ້ວະ ດີດແປັບດຽວຫາຍເລີຍ ຫາຍໄປແລ້ວເຄິ່ງໜຶ່ງ. ຊັດເຈນແບບນີ້ນະ ຊັດເຈນ. ຂຶ້ນໄປ ລູກພໍ່ຂຶ້ນໄປ. ເມື່ອກີ້ນີ້ມັນບວກແລ້ວ ເມື່ອກີ້ນີ້ 300 ຫຼຽນ ເບົາໆນະເມື່ອກີ້ນີ້ ແຕ່ວ່າເຮົາບໍ່ປິດມັນ ມັນດີດລົງມາແລ້ວ. ໂອ້ຍ ຕາຍແລ້ວ ໂອ້ຍ ຊີວິດເຈົ້າເທົ່າໃດແທ້ວະ. ຂຶ້ນໄປລູກພໍ່ໄວ້ ຄິດວ່າມັນຫຼຸດແລ້ວນະນີ້ນະ. ນີ້ H4 ນີ້ຍັງເຫຼືອຈັກຊົ່ວໂມງນີ້ H4 ນີ້ເບິ່ງກ່ອນ GBP JPY H4 ນີ້ໜ້າຈະເຫຼືອ 2 ຊົ່ວໂມງບໍ່? ໂອ້ ເຫຼືອ 2 ຊົ່ວໂມງພໍດີ 2 ຊົ່ວໂມງເປະເລີຍ ໜ້າຈະຂຶ້ນໄປໄດ້ຢູ່ນີ້ H4 ນີ້. ລໍຖ້າກ່ອນ ລໍຖ້າກ່ອນ ແຕ່ 300 ຫຼຽນປິດບໍ່ທັນເມື່ອກີ້ນີ້. ຈັງຫວະມັນໄດ້ແລ້ວເວີຍ ເຮົາບໍ່ຄວນທີ່ຈະຢ້ານມັນຕິລະ. ຖືອີກໜ້ອຍດຽວນີ້ນະ ບໍ່ໄດ້ຫຼາຍນະ ຖືແບບຂຶ້ນໄປນີ້ ນີ້ນະ ແຖວນີ້ນີ້ ໃຫ້ໄສ້ມັນຂຶ້ນໄປແຕະນີ້ ມັນຈະດີດລົງມາຢ່າງແນ່ນອນນີ້ ຫຼືວ່າອາດຈະດີດຂຶ້ນໄປເລີຍ ຫຼືວ່າຈັ່ງໃດ ກໍບໍ່ແນ່ໃຈ ຫຼືອາດຈະໄຊເວ ແລ້ວກໍຄ່ອຍໆດີດຂຶ້ນໄປ. ປົກກະຕິສະກຸນເງິນມັນຈະບໍ່ດີດແບບວ່າກັບໂຕແຮງນະ ແບບວູບວາບວູບວາບນະ. ມັນຮູ້ໆກັນຢູ່ວ່າສະກຸນເງິນແຕ່ລະມື້ມັນແລ່ນໜ້ອຍດຽວໜຶ່ງນະ ແລ່ນແບບ 500 ຈຸດນີ້ເກັ່ງສຸດແຫຼະຕໍ່ມື້ ຖ້າບໍ່ມີຂ່າວອີ່ຫຼີແຕ່ລະ. ຖ້າມື້ໃດມີຂ່າວຄື CPI ສະຫະລັດມື້ນັ້ນ ໂອ້ ພິລຶກອັນນັ້ນນະ 3,000 ຈຸດ ໂອ້ ຢາກຈະບ້າຕາຍ ລົງແບບບໍ່ເກງໃຈຜູ້ໃດເລີຍ. ທອງຄຳກໍຂຶ້ນໄປໂຄດຫຼາຍ ລ້າງພອດໄປເດມື້ນັ້ນນະ ພອດເທົ່າໃດວະ ພອດ 5 ໂດລາ ເທຣດໄປ 50 ໂດລາ ລ້າງຊ້ຳ ເອົາໄປເອົາມາລ້າງຊ້ຳ. ເອີຍ ມາບໍ່ແດງອີກແລ້ວວະ. ເຮົາຈະປິດທີ່ 300 ເນາະ. ໂອເຄ ແຕ່ລະ 300 ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສິບ ໜຶ່ງ ບູມ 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 ອີກໜ້ອຍດຽວ ລູກພໍ່ຂຶ້ນໄປໄວ ບູມ ເອົາແຫຼະ ໂອເຄ ໂອເຄ ບູມ. ອ້າວ ປິດເທົ່າໃດວະເມື່ອກີ້ນີ້? ມຶງເອີຍ ໂອ້ໂຫ ນີ້ຮອດເວລາຖື ບໍ່ຢາກຖືຊີ້ແຫຼະ. ມັນຂຶ້ນມັນໄດ້ແລ້ວນະ ຈັງຫວະນີ້ມັນຫຼຸດແລ້ວນີ້ນະ ເຫັນບໍ່? ມັນເປັນ QM ຊັດເຈນເລີຍ. ທາມເຟຣມນ້ອຍເດີລະ ທາມເຟຣມລາວບໍ່ຮູ້. ໂອເຄ ກໍປະມານນີ້ເນາະ ບໍ່ແນະນຳໃຫ້ເທຣດແບບນີ້ເນາະ. ທຸກມື້ນີ້ກໍພະຍາຍາມຈະບໍ່ໂອເວີເທຣດ ແຕ່ວ່າມັນເຫັນບໍ່ໄດ້ນະ ມັນເຫັນຈັງຫວະມັນບໍ່ໄດ້ນະ. ປົກກະຕິເຮົາຊິເທຣດສະກອບປິງນີ້ ເທຣດປະມານ ມັນບວກໜ້ອຍດຽວເຮົາຊິປິດນີ້ນະ ຕາມ ແຕ່ວ່າຖ້າມັນບວກປຸບແລ້ວກໍບໍ່ຢາກປິດຫັ້ນນະ ແຕ່ມັນຕິດລົບປຶບແຮງບໍ່ຢາກປິດ ມັນກໍງົງຄືກັນ. ຖ້າປິດມື້ນີ້ກໍໜ້າຈະບໍ່ຕິດລົບຫຼາຍປານນີ້ ຖ້າປິດຕອນທີ່ມັນບວກ 100 ປາຍຫຼຽນຕອນບ່າຍໆພຸ້ນແຫຼະ ແຕ່ວ່າເຮົາຍັງຖືໃຫ້ມັນຕິດລົບເກືອບລ້າງພອດຢູ່. ຍອມໃຈ. ໂອເຄ ປະມານນີ້ທຸກຄົນ ຝາກກົດໄລກົດຕິດຕາມ.